ສະບາຍດີເພື່ອນໆນ້ອງໆທຸກຄົນເນາະ. ສຳລັບຜູ້ທີ່ຢາກຕັ້ງເຟສເປັນເຟສສາທາລະນະເນາະ ແຕ່ວ່າບໍ່ຮູ້ຕັ້ງເນາະ, ບາງຄົນກໍຊິຮູ້ແລ້ວ ແຕ່ວ່ານ້ອງໆບາງຄົນອາດຊິຍັງບໍ່ຮູ້ນະ. ມື້ນີ້ຈະມາແນະນຳໃນການເປີດເຟສເປັນເຟສສາທາລະນະເນາະ ທີ່ວ່າບາງຄົນຕ້ອງການຢາກໃຫ້ມີຄົນຕິດຕາມ ຫຼືວ່າຕົວເລກອັນຜູ້ຕິດຕາມຂຶ້ນເນາະ. ເຮົາມາເລີ່ມກັນເລີຍເນາະ. ຕົວທຳອິດເນາະ, ຕົວທຳອິດມາເຂົ້າບ່ອນສາມຂີດຕົວນີ້ເນາະ. ແລ້ວເຂົ້າໃນໂປຣໄຟລ໌ຂອງເຟສເຮົາເນາະ. ມື້ນີ້ຢືມເຟສຂອງນ້ອງຊາຍເນາະ ກີ້ນ້ອຍເນາະ ມາອັດຄລິບເນາະ. ກ່ອນອື່ນໝົດເຮົາຕ້ອງເຂົ້າບ່ອນກ່ຽວກັບເນາະ ເພື່ອວ່າເບິ່ງອາຍຸເນາະ. ບາງທີບາງຄົນຢາກຊິເປີດເປັນເຟສສາທາລະນະເນາະ ແຕ່ວ່າອາຍຸຍັງບໍ່ທັນຮອດ 18 ປີເນາະ, ເຮົາຕ້ອງຕັ້ງແບບອາຍຸໃຫ້ມັນຫຼາຍເນາະ. ຍົກຕົວຢ່າງຄືຕົວນີ້ເນາະ 1994 ນີ້ຄືຊິໄດ້ເນາະ. ແກ້ໄຂຂໍ້ມູນພື້ນຖານເນາະ. ຫຼັງຈາກນັ້ນເຮົາເຂົ້າບ່ອນການຕັ້ງຄ່າເນາະ, ການຕັ້ງຄ່າເຟສ ເລື່ອນລົງ ແລ້ວກໍເຂົ້າບ່ອນນີ້ ການຕັ້ງຄ່າ ແລະ ຄວາມເປັນສ່ວນຕົວນີ້ເນາະ ບ່ອນນີ້. ຫຼັງຈາກທີ່ເຮົາເຂົ້າມາໜ້ານີ້ເນາະ ເຮົາເລື່ອນລົງ ເລື່ອນລົງເຕີເນາະ ລົງບ່ອນໂພສສາທາລະນະເນາະ ຕົວນີ້. ຕອນທຳອິດເນາະ ມັນຊິເປັນເພື່ອນໝົດເນາະ ຕອນທີ່ເຮົາຍັງບໍ່ທັນໄດ້ປ່ຽນເປັນສາທາລະນະເນາະ. ເຮົາຕ້ອງປ່ຽນເປັນສາທາລະນະໃຫ້ໝົດເນາະ ຕົວນີ້. ຖ້າຫາກວ່າມັນຍັງບໍ່ຂຶ້ນອັນປຸ່ມຕິດຕາມເນາະ ມາແກ້ໄຂບ່ອນທີ່ຢູ່ ຫຼືວ່າລາຍລະອຽດຕ່າງໆເນາະ ແລ້ວມັນກະຊິຂຶ້ນເນາະ. ຫຼັງຈາກທີ່ເຮົາແກ້ໄຂລາຍລະອຽດແລ້ວເນາະ ທຸກຢ່າງ ບໍ່ວ່າຊິເປັນບ່ອນຮຽນ ບ່ອນຢູ່ ແມ່ນຫຍັງເນາະ ທຳມະດາບາງເຟສຂອງບຸກຄົນມັນບໍ່ຄ່ອຍຍາກເນາະ. ປົກກະຕິແລ້ວຊິບໍ່ໄດ້ໃສ່ທຸກຢ່າງເນາະ ຕົວຢ່າງວ່າໂຮງຮຽນ ບ່ອນເກີດ ບ່ອນຢູ່ ບ່ອນເຮັດວຽກ ແມ່ນຫຍັງຕ່າງໆເນາະ. ບາງເຟສອາດຈະບໍ່ໄດ້ໃສ່ເລີຍເນາະ ແຕ່ວ່າຕົວນີ້ມັນຄ່ອນຂ້າງຍາກ ກໍເລີຍ ມື້ກີ້ນີ້ຕັດອອກເນາະ ເພາະວ່າມັນດົນເນາະ ໃຊ້ເວລາຕັ້ງບ່ອນຢູ່ ໂຮງຮຽນ ບ່ອນຈົບ ມ.ປາຍ ແມ່ນຫຍັງຕ່າງໆ ຫຼາຍແນວເນາະ. ຕອນນີ້ຫຼັງຈາກທີ່ເຮົາເປີດທຸກຢ່າງເນາະ ສາທາລະນະ ແລ້ວກະຕັ້ງບ່ອນຢູ່ ບ່ອນເກີດ ແມ່ນຫຍັງຕ່າງໆເນາະ ລາຍລະອຽດ ແລະ ເຮົາເຂົ້າໄປເບິ່ງວ່າຊິມີຄົນຕິດຕາມບໍ່ເນາະ. ເຂົ້າໄປແກ້ໄຂລາຍລະອຽດເນາະ ເລື່ອນລົງເບິ່ງ ນີ້ ຕອນນີ້ມີຜູ້ຕິດຕາມໜຶ່ງຄົນເນາະ ເພາະວ່າຫາກະຕ້ອງເປີດເດ້ ເປີດຜູ້ຕິດຕາມເດ້ເນາະ ເປັນສາທາລະນະ. ຕອນມື້ກີ້ຍັງບໍ່ຂຶ້ນເນາະ ບໍ່ວ່າຊິເປັນເລື່ອງການຄົບຫາກໍຕ້ອງໄດ້ຕັ້ງເນາະ ເພາະວ່າເປັນໂສດບໍ່ ຫຼືວ່າແມ່ນຫຍັງຫັ້ນນະເນາະ. ຫຼັງຈາກທີ່ເຮົາຕັ້ງລຽບຮ້ອຍ ເຮົາກໍສາມາດປິດໄດ້ເນາະ ຕົວນີ້ ເຂົ້າຮ່ວມ ຫຼືວ່າໂສດ ຫຼືວ່າອາໄສບໍ່ ທີ່ອາໄສນີ້ ເຮົາສາມາດປິດໄດ້ເນາະ ແລ້ວກໍບັນທຶກ. ບາດນີ້ເຮົາເບິ່ງວ່າຊິມີຄົນຂຶ້ນບໍ່ ຜູ້ຕິດຕາມ ນີ້ເຫັນບໍ່ ນີ້ນະ ຜູ້ຕິດຕາມໜຶ່ງຄົນເນາະ. ໂຕອື່ນເຮົາສາມາດປິດໄດ້ເນາະ. ເຄີຍເຫັນອັນເຟສຢູ່ອັນ ເນັດໄອດອລເນາະ ຫຼືວ່າເຟສທີ່ມີຄົນຕິດຕາມຫຼາຍໆເນາະ ເຂົາເຈົ້າຈະບໍ່ໂຊເພື່ອນເນາະ ເພື່ອນ ຍົກຕົວຢ່າງອັນນີ້ 4000 ປາຍເນາະ ແຕ່ວ່າບາງເຟສເຂົາເຈົ້າຈະເປີດແຕ່ເພື່ອນຜູ້ດຽວເນາະ ບາງທີບໍ່ມີເລີຍເນາະ ເຂົາເຈົ້າປິດໄວ້ເນາະ ຕອນນັ້ນເຮົາສາມາດເຂົ້າໄປຕັ້ງຄ່າໄດ້ເນາະ ສາມາດປິດໄດ້ຕົວນັ້ນນະ. ຕົວນີ້ແທ້ຈິງແລ້ວ ເຮົາບໍ່ໄດ້ຈົບມະຫາວິທະຍາໄລ ບໍ່ໄດ້ຈົບອັນນັ້ນອັນນີ້ມາເນາະ ແຕ່ວ່າເຮົາຈຳເປັນຕ້ອງໄດ້ໃຊ້ເນາະ. ຍົກຕົວຢ່າງນ້ອງໆເນາະ ຜູ້ທີ່ອາຍຸບໍ່ທັນຮອດ 18 ປີ ແຕ່ວ່າຢາກໃຫ້ມີຄົນຕິດຕາມ ຢາກເປີດຜູ້ຕິດຕາມຫັ້ນນະເນາະ. ສົມມຸດວ່າເພື່ອນເຮົາມັນຫຼາຍ ມັນເຕັມແລ້ວເນາະ ເຮົາສາມາດເປີດເຟສເປັນເຟສສາທາລະນະເນາະ ຄົນອື່ນທີ່ບໍ່ສາມາດທີ່ຈະກົດເປັນເພື່ອນໄດ້ເນາະ ເຂົາກໍສາມາດຕິດຕາມເຮົາໄດ້ເນາະ ກົດຕິດຕາມເຮົາໄດ້ ແລ້ວເຮົາໂພສລົງ ມັນກະຊິເດ້ງຂຶ້ນໃນເຟສຂອງເຂົາເຈົ້າຫັ້ນເນາະ. ອັນນີ້ເປັນຂໍ້ດີເນາະ ຂໍ້ດີຂອງຜູ້ໃດທີ່ຢາກຈະເປີດເປັນເຟສສາທາລະນະເນາະ. ຖືວ່າຄລິບນີ້ເນາະ ຖືວ່າຈົບສ່ຳນີ້ກ່ອນເນາະ. ຖ້າຫາກທ່ານໃດ ຫຼືວ່ານ້ອງໆຄົນໃດເນາະ ຄິດວ່າຄລິບນີ້ມີປະໂຫຍດ ກະຊ່ວຍກົດໄລກົດແຊແດ່ເດີ ເພື່ອໃຫ້ຫຼາຍໆຄົນໄດ້ເບິ່ງນຳກັນເນາະ ແລ້ວກົດຕິດຕາມຊ່ອງ PMV Channel ໃຫ້ແດ່ເດີເນາະ. ເຈີກັນໃໝ່ໃນຄລິບຕໍ່ໄປເນາະ. ຖືວ່າຄລິບນີ້ຖືວ່າເອົາສ່ຳນີ້ກ່ອນເນາະ. ຖ້າວ່າຜູ້ໃດມີຄວາມສົນໃຈເນາະ ທີ່ວ່າເປີດເຟສສາທາລະນະຂອງຕົວເອງບໍ່ໄດ້ເນາະ ສາມາດແຊັດ ຫຼືວ່າຄອມເມັນໃຕ້ວິດີໂອນີ້ໄດ້ເນາະ ແລ້ວຈະກັບມາຕອບໃນຄລິບຕໍ່ໄປເນາະ ຫຼືວ່າຊິຕອບໃນອີເມວເນາະ ຊິຕອບທາງອີເມວເນາະ.